ຮັລໂຫຼ ຮັລໂຫຼ ໂອເຄ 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 ເຊັດເລີຍ. ອັນນີ້ມັນຊິອອກກ້ອງຢູ່ຂະໜາດນີ້. Can I bring here? Okay. ມັນຈະດີເລແບບນີ້ອອກມາ. Alors, le docteur, il va parler en cloud, mais pour ceux qui restent, il y a une traduction en anglais. Attendez, ຄົນດຽວເລີຍເນາະ. Est-ce que Avoucheur, Avoucheur ? Non. ຮະ? ຮັລໂຫຼ ຮັລໂຫຼ. ເອົ້າ ມາເປີດເຊັກນີ້ເດ້ ເປີດເຊັກນີ້ເດ້ ປ່ຽນແລ້ວບໍ່? ປ່ຽນແລ້ວກໍດີແຫຼະ. Okay, I think we really need to start. ປິດກ່ອນ. Why don't you sit here? Why don't you sit here? Maybe we can sit together. Okay. Can you start? Yeah. Okay. Nice to meet you. Nice to meet you. Nice to meet you. ສະບາຍດີ. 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 I present about this event and for you. Then we start. Okay. Yes, yes. Bonjour tout le monde. Bonjour. ສະບາຍດີ ສະບາຍດີ. Bonjour, bonjour à tous. Et je m'appelle Keminsha, je suis représentant de commission sociale dans le, c'est APE. Et aujourd'hui, les enfants sont exposés très tôt aux écrans. Nous savons bien que cette surexposition n'est pas bénéfique à leur développement. Parmi les effets les plus préoccupants, il y a des violences en ligne. Beaucoup d'enfants et adolescents et y sont confrontés sans savoir comment réagir. Plus ils sont jeunes, plus ils sont vulnérables. Par ailleurs, les formes de violence évoluent, elles deviennent plus subtiles et plus complexes, si bien que même les adultes peuvent être victimes. Face à cette réalité, la commission sociale It's too close. Ah, too close. Ok, ok. Donc, face à cette réalité, la commission sociale a décidé d'organiser une conférence avec le soutien de UNFPA afin d'approfondir notre compréhension de ce phénomène et de réfléchir ensemble à des moyens d'y faire face. Nous avons le grand honneur d'accueillir aujourd'hui le docteur Kessana Kanyasan, diplômée de la National University of Laos et actuellement directeur adjoint de la division des affaires académiques à la faculté de l'éducation. Il partagera avec nous son expertise sur le thème de la violence en ligne à l'égard des jeunes et des adolescents. Merci de votre présence et sans plus tarder, je laisse la parole à notre intervenant. Merci beaucoup. ສະບາຍດີເພື່ອນເນາະ ສະບາຍດີຕອນເຊົ້າ. Bonjour, good morning. Morning. ຂ້າພະເຈົ້າເນາະ ດຣ. ເກດສະນາ ກັນຍາສານ ຈາກຄະນະສຶກສາສາດ ມະຫາໄລແຫ່ງຊາດເນາະ ມື້ນີ້ຈະມາແລກປ່ຽນເນາະ ກ່ຽວກັບຂໍ້ມູນເນາະ ທີ່ພວກເຮົາໄດ້ຄົ້ນພົບໃນການເຮັດວິໄຈທີ່ໄດ້ຮ່ວມມືກັນກັບ UNFPA ເຊິ່ງມາໃນຫົວຂໍ້ ຄວາມຮຸນແຮງບົນພື້ນຖານທາງເພດ ດ້ວຍການນຳໃຊ້ເຕັກໂນໂລຊີ ຫຼືວ່າສື່ສັງຄົມອອນລາຍໃນ ສປປ ລາວ ທີ່ເປັນພາສາອັງກິດກໍຄື Technology Facilitate Gender Based Violence ຫຼືວ່າ TFGBV in Lao PDR. So please allow me to speak in Lao because I think it is better for Laotian to know about TFGBV ເນາະ. ສະນັ້ນ ຂ້າພະເຈົ້າຂໍອະນຸຍາດເວົ້າເປັນພາສາລາວ ເພາະວ່າຄິດວ່າຖ້າເວົ້າເປັນພາສາລາວໜ້າຈະມີປະໂຫຍດຫຼາຍກວ່າສຳລັບໄວລຸ້ນ ຫຼືວ່າໄວໜຸ່ມຢູ່ໃນ ສປປ ລາວ ຂອງພວກເຮົາ ທີ່ຍັງບໍ່ທັນເຂົ້າໃຈເນາະ ກ່ຽວກັບຄວາມຮຸນແຮງບົນພື້ນຖານທາງເພດ ໂດຍການໃຊ້ສື່ ຫຼືວ່າເຕັກໂນໂລຊີນີ້. ທີ່ຈິງແລ້ວເນາະ ເຮົາມາທຳຄວາມເຂົ້າໃຈກັນກ່ອນວ່າ TFGBV ມັນໝາຍເຖິງຫຍັງເນາະ ມັນໝາຍເຖິງຫຍັງ. ແຕ່ຢູ່ໃນນີ້ເນາະ ແມ່ນຢູ່ໃນ global ຫຼືວ່າຢູ່ໃນ WHO ຫຼືວ່າອົງກອນອື່ນໆ ຍັງບໍ່ທັນໄດ້ define ຢ່າງລະອຽດເທື່ອເນາະວ່າ TFGBV ນີ້ແມ່ນຫຍັງ. ແຕ່ທີ່ພວກເຮົາໄດ້ມາ define ຫຼືວ່າໄດ້ມາລະບຸຢູ່ໃນນີ້ແມ່ນອີງຕາມປະສົບການທີ່ພວກເຮົາໄດ້ເຮັດວຽກ ແລະ ພວກເຮົາໄດ້ຄົ້ນຄວ້າເອກະສານຕ່າງໆ ແລະ ພວກເຮົາໄດ້ມາ define ຫຼືວ່າໄດ້ມາກຳນົດ ຄຳວ່າ TFGBV ຫຼືວ່າຄວາມຮຸນແຮງບົນພື້ນຖານທາງເພດ ໂດຍການນຳໃຊ້ເທັກໂນໂລຊີ ນັ້ນຄື ຄວາມຮຸນແຮງນີ້ເນາະ ໝາຍເຖິງການກໍ່ຄວາມຮຸນແຮງທີ່ກະທຳຜິດໂດຍບຸກຄົນໜຶ່ງ ຫຼືວ່າກຸ່ມຄົນໃດໜຶ່ງເນາະ ລວມທັງການຊ້ຳເຕີມ ແລະ ການນຳເອົາຂໍ້ມູນເຫຼົ່ານັ້ນໄປເຜີຍແຜ່ເນາະ ໂດຍການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ, ສື່ການສື່ສານ ຫຼືວ່າດິຈິຕອນ ຕໍ່ກັບບຸກຄົນນັ້ນເນາະ ບົນພື້ນຖານທາງເພດຂອງພວກເຂົາ. ອັນນີ້ແມ່ນສິ່ງທີ່ພວກເຮົາໄດ້ມາ define ຫຼືວ່າໄດ້ມາຈຳກັດຄວາມຈາກ TFGBV. ແລະ ບັດນີ້ມັນແຕກຕ່າງແນວໃດກັບການໃຊ້ຄວາມຮຸນແຮງບົນພື້ນຖານທາງເພດທາງອອນລາຍນີ້ ມັນແຕກຕ່າງແນວໃດກັບການໃຊ້ຄວາມຮຸນແຮງໂດຍທົ່ວໄປ? ການນຳໃຊ້ຄວາມຮຸນແຮງໂດຍທົ່ວໄປ ເຮົາຈະຮູ້ໂລດວ່າຜູ້ໃດໃຊ້ຄວາມຮຸນແຮງກັບເຮົາ. ແຕ່ການນຳໃຊ້ຄວາມຮຸນແຮງທາງສື່ ຫຼືວ່າທາງ TFGBV ນີ້ ເຂົາເຈົ້າຈະບໍ່ເປີດເຜີຍຕົວຕົນເນາະ. ບາງຄັ້ງເຮົາຈະບໍ່ຮູ້ວ່າຜູ້ໃດກະທຳຜິດຕໍ່ເຮົາ ຫຼືໃຜເຮັດຜິດຕໍ່ເຮົາ ຫຼືວ່າເຮົາໄປເຮັດຜິດຕໍ່ໃຜ. ບາງຄັ້ງບໍ່ມີການເປີດເຜີຍຕົວຕົນເນາະ ແລ້ວກໍກະທຳຜິດໃນໄລຍະໄກ. ຢ່າງເຊັ່ນວ່າບາງຄົນເນາະ ຢູ່ອາເມລິກາ ຫຼືວ່າຢູ່ຢູໂຣບ ຫຼືວ່າຢູ່ປະເທດໃດກໍແລ້ວແຕ່ ມາບູລີເຮົາທາງອອນລາຍ ທັງທີ່ເຮົາຢູ່ປະເທດລາວ. ອັນນີ້ກໍເກີດຂຶ້ນເນາະ ການເກີດຂຶ້ນທາງອອນລາຍ. ແລ້ວກໍເຂົ້າເຖິງ ຫຼືວ່າສາມາດຈ່າຍເງິນໄດ້ເນາະ, ຈ່າຍເງິນໄດ້ກໍສາມາດໄປເຮັດອັນໃດກໍໄດ້ເລີຍເນາະ. ອັນນັ້ນແມ່ນອີກອັນໜຶ່ງ. ຕໍ່ໄປແມ່ນອັດຕະໂນມັດເນາະ, ໝາຍເຖິງວ່າເມື່ອອັນໃດທີ່ເຜີຍແຜ່ໄປແລ້ວ ຖືກມີການເຜີຍແຜ່ໄປແລ້ວ ຄົນພວກເຮົາເນາະ ຈະບໍ່ໄດ້ມີການຄຳນຶງ ຫຼືວ່າທົບທວນ, ຈະມີການເຜີຍແຜ່ແບບອັດຕະໂນມັດ ແຊອອກໄປແບບຕໍ່ເນື່ອງເລີຍເນາະ. ນອກເໜືອຈາກນັ້ນກໍຈະເປັນການລວມກຸ່ມເນາະ ຫຼືວ່າ collective ກັນເນາະ, ບໍ່ຮູ້ຂໍ້ມູນຂ່າວສານ ອັນໃດຂໍ້ມູນທີ່ແທ້ຈິງ ອັນໃດທີ່ຖືກຕ້ອງ ຫຼືບໍ່ຖືກຕ້ອງ ລວມກຸ່ມກັນ ແລ້ວກໍແຊອອກໄປເລີຍ. ຫຼັງຈາກນັ້ນກໍເນາະ ມັກເຮັດໃຫ້ຄວາມຮຸນແຮງນີ້ກາຍເປັນເລື່ອງທຳມະດາ. ຢ່າງເຊັ່ນວ່າ ການຫຍອກລໍ້ກັນ, ການໂພສຮູບ, ການໃຊ້ຄຳເວົ້າກຽດຊັງ ເຮັດໃຫ້ຄົນເຮົາຄິດວ່າເລື່ອງນີ້ເປັນເລື່ອງປົກກະຕິ, ໂດຍທີ່ຈິງແລ້ວມັນບໍ່ແມ່ນເລື່ອງປົກກະຕິເນາະ, ມັນເປັນການໃຊ້ຄວາມຮຸນແຮງ. ນອກເໜືອຈາກນັ້ນ ຄືຂ້າພະເຈົ້າເວົ້າໄປແລ້ວວ່າແຜ່ກະຈາຍໄດ້ງ່າຍເນາະ, ບໍ່ຄືກັນກັບການໃຊ້ຄວາມຮຸນແຮງແບບໂຕຕໍ່ໂຕ. ຄືຖ້າຂ້ອຍມີຄວາມຮຸນແຮງກັບເຈົ້າສອງຄົນ ກໍມີແຕ່ສອງຄົນເທົ່ານັ້ນ, ແຕ່ວ່າຖ້າເປັນໃນອອນລາຍນີ້ ມັນຈະສື່ໄປເລີຍ ແຜ່ໄປເລີຍ ແບບບໍ່ຮູ້ ບໍ່ມີລິມິດເລີຍເນາະ. ບັດນີ້ ນອກເໜືອກະທຳຜິດ ແລ້ວກະບໍ່ຕ້ອງຮັບໂທດເນາະ, ໄປນຳຫາຜູ້ຮັບໂທດຫັ້ນໄດ້ຍາກ, ນຳຫາຜູ້ກະທຳຜິດຫັ້ນໄດ້ຍາກຫຼາຍເນາະ. ແລະ ສຸດທ້າຍກໍຄືມັນຄົງຢູ່. ຄົງຢູ່ຄືແນວໃດ? ຍົກຕົວຢ່າງງ່າຍໆ ຄືເຮົາໂພສເຟສບຸກມື້ນີ້ ຫຼືວ່າເຮົາກຳລັງອອນລາຍຢູ່ໃນມື້ນີ້ ແລ້ວປີໜ້າມັນຈະມາເຕືອນເຮົາວ່າ ເອີ ມື້ນີ້ເຮົາໄດ້ເຮັດ ຍົກຕົວຢ່າງ ມື້ນີ້ເຮົາໄດ້ມາໄລຟ໌ສົດນຳກັນເນາະ, ປີໜ້າມັນກໍຈະເຕືອນເຮົາວ່າ ເອີ ປີນີ້ເຮົາໄດ້ມາໄລຟ໌ສົດນຳກັນອີກ. ອັນນີ້ມັນແມ່ນການຄົງຢູ່ໃນເວລາທີ່ມັນເກີດຄວາມຮຸນແຮງທາງອອນລາຍ. ແລ້ວບັດນີ້ມາເບິ່ງການແຜ່ລາມໃນທົ່ວໂລກເນາະ, ທີ່ຈິງແລ້ວ ທີ່ເກີດຂຶ້ນຫຼາຍທີ່ສຸດເນາະ TFGBV ແມ່ນເກີດຢູ່ Middle East ຫຼືວ່າຢູ່ຕາເວັນອອກກາງເນາະ. ນອກເໜືອຈາກນັ້ນເນາະ ຮອງລົງມາກໍຈະເປັນລາຕິນອາເມລິກາ ແລ້ວກໍຈະມີອາຟຣິກາ ແລະ ນອກເໜືອຈາກນັ້ນເນາະ ເອເຊຍປາຊີຟິກຂອງພວກເຮົາກໍຕາມມາຕິດໆເນາະ ຢູ່ 80 ເປີເຊັນເນາະ. ແລະ ນອກເໜືອຈາກນັ້ນກໍຍັງມີຢູ່ຢູໂຣບ ແລ້ວກໍຢູ່ North America. ນັ້ນໝາຍຄວາມວ່າ TFGBV ນີ້ເກີດຂຶ້ນໃນທົ່ວໂລກ, ບໍ່ແມ່ນຢູ່ປະເທດໃດປະເທດໜຶ່ງ, ເກີດຂຶ້ນໃນທົ່ວໂລກ. ແລ້ວບັດນີ້ຂ້າພະເຈົ້າຢາກມາທຳຄວາມເຂົ້າໃຈອີກວ່າ ຮູບແບບຂອງຄວາມຮຸນແຮງທາງອອນລາຍນີ້ ບໍ່ໄດ້ມີພຽງແຕ່ສິ່ງທີ່ເຮົາຮູ້ແບບສອງສາມອັນທີ່ໄວໜຸ່ມລາວເຮົາຮູ້ເທົ່ານັ້ນ. ຢ່າງເຊັ່ນວ່າ ໄວໜຸ່ມລາວເຮົາຈະຮູ້ພຽງແຕ່ການໃຊ້ຮູບພາບ, ການໃຊ້ hate speech ຫຼືວ່າການໃຊ້ຄຳເວົ້າກຽດຊັງ, ການເຍາະເຍີ້ຍ ອີ່ຫຍັງຕ່າງໆເນາະ ຜ່ານສັງຄົມອອນລາຍ. ແຕ່ທີ່ຈິງແລ້ວມັນມີຫຼາຍກວ່າຫັ້ນເນາະ. ມັນຈະມີຢູ່ 11 ປະເພດເນາະ, ກໍຄື ໜຶ່ງ ແມ່ນການຂົ່ມຂູ່ທາງອອນລາຍ. ຂົ່ມຂູ່ແນວໃດ? ກໍຄືການສົ່ງຂໍ້ຄວາມ, ການສົ່ງຂໍ້ມູນໄປລົບກວນ, ສົ່ງແລ້ວສົ່ງອີກ, ສົ່ງຊ້ຳໆ ເຖິງແມ່ນຈະຖືກປະຕິເສດແລ້ວກໍຍັງສົ່ງໄປອີກເນາະ. ອັນຕ່າງໆ. ນອກເໜືອຈາກນັ້ນກໍຍັງມີການຕິດຕາມ ແລະ ກໍການສະກົດຮອຍທາງໂລກໄຊເບີເນາະ, ຢ່າງເຊັ່ນວ່າ ແກະຮອຍເນາະ ພຶດຕິກຳເຮົາເຮັດຫຍັງເນາະ, ໄປຖ່າຍຮູບ ໄປເບິ່ງວ່າ ເອີ ຜູ້ນີ້ ມື້ນີ້ເຮັດຫຍັງ ອັນນີ້ເຮັດຫຍັງຕ່າງໆ. ຕໍ່ໄປແມ່ນລ່ວງລະເມີດທາງເພດໂດຍການໃຊ້ຮູບພາບ. ພາສາລາວຈະບໍ່ມີ. Can I have this channel? Yep. The topic of Middle East is more high statistics. Okay. From our review paper, I think because of culture, religion and culture. As you may know, in the Middle East, men is like, how to say, more power in male and their culture is also okay. ແລ້ວກໍໂຕຕໍ່ໄປເນາະ ໂຕທີຫ້າເນາະ ແມ່ນເວົ້າເຖິງການລ່ວງລະເມີດທາງເພດໂດຍການນຳໃຊ້ເທັກໂນໂລຊີເນາະ. ໂຕນີ້ກໍຄືສິ່ງທີ່ພວກເຮົາໄດ້ເວົ້າມານັ້ນແຫຼະເນາະ ການໃຊ້ໂທລະສັບ ການໃຊ້ອີເມວ ການໃຊ້ຫ້ອງສົນທະນາ ແຊັດບັອກຕ່າງໆ ແລະ ໂຕຕໍ່ໄປແມ່ນການເຜີຍແຜ່ຂໍ້ມູນ ຫຼືວ່າ doxing ເນາະ ການເຜີຍແຜ່ຂໍ້ມູນແບບບໍ່ໄດ້ຮັບອະນຸຍາດ ເອົາຂໍ້ມູນສ່ວນຕົວຂອງຜູ້ໃດຜູ້ໜຶ່ງໄປເຜີຍແຜ່ ຢ່າງເຊັ່ນວ່າ ເມື່ອເຮົາຮູ້ກັບບຸກຄົນນີ້ແລ້ວ ທີ່ຢູ່ຂອງເຂົາເຈົ້າແລ້ວ ເອົາຂໍ້ມູນເຫຼົ່ານັ້ນໄປເຜີຍແຜ່ໂດຍທີ່ບໍ່ໄດ້ຮັບອະນຸຍາດ ອັນນີ້ກໍເປັນອີກອັນໜຶ່ງ. ແລ້ວກໍນອກເໜືອຈາກນັ້ນເນາະ ສິ່ງທີ່ພວກເຮົາໄດ້ພົບປັດຈຸບັນນີ້ຫຼາຍທີ່ສຸດກໍຄືການແຮັກເນາະ ການແຮັກເຟສບຸກ ຫຼືວ່າການແຮັກແອັກເຄົາຫຍັງຕ່າງໆ ເພື່ອປອມ ຫຼືວ່າເພື່ອໄປສົ່ງເອົາເງິນເອົາຫຍັງຕ່າງໆ. ນອກເໜືອຈາກນັ້ນເນາະ ກໍແມ່ນການປອມຕົວເນາະ ເປັນບຸກຄົນໜຶ່ງເນາະ ເພື່ອໄປທຳລາຍຊື່ສຽງຂອງຜູ້ຄົນຜູ້ອື່ນ. ຍົກຕົວຢ່າງ ຖ້າຂ້ອຍມີອະຄະຕິກັບຜູ້ນີ້ເນາະ ໄປປອມຕົວ ກໍໄປໃສ່ຮ້າຍປ້າຍສີຜູ້ນີ້ ໂດຍທີ່ບໍ່ເປີດເຜີຍຕົວຕົນເນາະ ໄປສ້າງບັນຊີຂຶ້ນມາ ປອມຕົວຂຶ້ນມາ. ແລ້ວກໍອັນໂຕນີ້ເນາະ ມັກເກີດຂຶ້ນໃນສັງຄົມລາວ ກໍຄືການໃຊ້ຄຳເວົ້າກຽດຊັງເນາະ ມັກຈະເຫັນຕະຫຼອດ. ໂອ້ ຄືມາ ຂໍອະນຸຍາດເນາະ ໃຊ້ຄຳເວົ້າທີ່ບໍ່ເໝາະສົມປານໃດ ຄືມາຈ່ອຍແທ້ ຄືມາຕຸ້ຍແທ້ ຄືມາດຳແທ້ ເຈົ້າ ຄືມຶງມີຄວາມໝັ້ນໃຈແທ້ ຂາເຈົ້າມີແຕ່ເບື້ອງດຽວ ຍົກຕົວຢ່າງເນາະ ອັນນີ້ນະ ຂໍອະນຸຍາດຫຼາຍໆເນາະ. ແລ້ວກໍນອກເໜືອຈາກນັ້ນເນາະ ການສ້າງຄວາມເສຍຫາຍສື່ສັງຄົມອອນລາຍເລີຍ ໂດຍການປະໝາດ ຫຼືວ່າໝິ່ນປະໝາດເນາະ. ຍົກຕົວຢ່າງວ່າ ໂອ້ຍ ລາວເຮັດຫຍັງບໍ່ໄດ້ດອກ ລາວບໍ່ມີຄວາມສາມາດດອກເນາະ ຍົກປະມານນີ້ເນາະ. ທີ່ຈິງມັນມີຫຼາຍກວ່ານີ້ ແລະ ສຸດທ້າຍກໍຄືການຈຳກັດ ຫຼື ຄວບຄຸມການນຳໃຊ້ເທັກໂນໂລຊີ ໝາຍເຖິງ ສ່ວນຫຼາຍມັກເກີດຂຶ້ນກັບຜົວເມຍ ຫຼືກໍແຟນກັນເນາະ. ຍົກຕົວຢ່າງວ່າໄປຂໍລະຫັດເຟສບຸກ ໄປຂໍລະຫັດຂອງວັອດແອັບ ແລ້ວໄປເບິ່ງວ່າ ຜູ້ໃດແຊັດກັບເຈົ້າ ຜູ້ໃດລົມກັບເຈົ້າ ມື້ນີ້ເຈົ້າໄປໃສ ຫຍັງຕ່າງໆເນາະ. ອັນນີ້ກໍເປັນອີກອັນໜຶ່ງທີ່ຂ້າພະເຈົ້າຢາກແລກປ່ຽນ. ແລະ ບັດນີ້ເນາະ ເມື່ອກີ້ນີ້ເຮົາເວົ້າໃນທົ່ວໂລກ ແຕ່ເຖິງຢ່າງໃດກໍຕາມເນາະ ຢູ່ໃນ ສປປ ລາວ ຂອງພວກເຮົາ ໃນໄລຍະຜ່ານມາຍັງບໍ່ທັນມີບົດວິໄຈ ຫຼືວ່າຍັງບໍ່ທັນມີຂໍ້ມູນເທື່ອ. ດັ່ງນັ້ນເນາະ ຄະນະສຶກສາສາດໂດຍຮ່ວມມືກັບ UNFPA ພວກເຮົາຈຶ່ງໄດ້ມີການລິເລີ່ມເນາະ ໃນການເກັບກຳຂໍ້ມູນ ເພື່ອຢາກຮູ້ວ່າຢູ່ໃນ ສປປ ລາວ ເຮົາມີຄວາມຮຸນແຮງບົນພື້ນຖານທາງເພດ ໂດຍການນຳໃຊ້ເທັກໂນໂລຊີນີ້ ມີປະເພດໃດແດ່ເນາະ. ພວກເຮົາຈຶ່ງມາຮ່ວມມືກັນໂດຍການຈັບກຸ່ມສົນທະນາເນາະ. ກຸ່ມສົນທະນາມີໃຜແດ່? ຈະມີກຸ່ມແມ່ຍິງເນາະ ຈະມີກຸ່ມຂອງມີຄວາມຫຼາກຫຼາຍທາງເພດ, ກຸ່ມດ້ອຍໂອກາດ ແລະ ກຸ່ມອື່ນໆເນາະທີ່ກ່ຽວຂ້ອງ. ແລະ ນອກເໜືອຈາກນັ້ນ, ນອກເໜືອຈາກການຈັບກຸ່ມສົນທະນາແລ້ວ, ພວກເຮົາຍັງມີການ ເຂົາຮ້ອງວ່າ Key Informant Interview ເນາະ, ການສຳພາດຜູ້ໃຫ້ຂໍ້ມູນຫຼັກ ສຳລັບຜູ້ທີ່ເຮັດວຽກງານນີ້ໂດຍສະເພາະ, ຢ່າງເຊັ່ນວ່າ ສະຫະພັນແມ່ຍິງລາວ, ສູນໄວໜຸ່ມ ຫຼືວ່າສູນປົກປ້ອງແມ່ຍິງ ແລະ ເດັກເນາະ. ອັນນີ້ແມ່ນພວກເຮົາໄດ້ໄປສຳພາດເຂົາເຈົ້າ. ແລະ ນອກເໜືອຈາກນັ້ນເນາະ ພວກເຮົາກໍຍັງໄດ້ມີການເຜີຍແຜ່ຜົນຂອງການຄົ້ນພົບເບື້ອງຕົ້ນຂອງພວກເຮົາເນາະ. ອັນນີ້ແມ່ນອີກອັນໜຶ່ງທີ່ພວກເຮົາຄົ້ນພົບ ແລ້ວກໍໄດ້ໄປເຜີຍແຜ່ຢູ່ໃນມະຫາວິທະຍາໄລແຫ່ງຊາດ. ນອກເໜືອຈາກໃນປະເທດແລ້ວ ພວກເຮົາຍັງມີການໄດ້ໄປເຜີຍແຜ່ຢູ່ໃນ regional ເນາະ ຫຼືວ່າຢູ່ໃນຂົງເຂດອາຊຽນຂອງພວກເຮົາ ຢູ່ທີ່ບາງກອກນະ. ຂ້າພະເຈົ້າກໍເປັນຕົວແທນຂອງ ສປປ ລາວ ໄປນຳສະເໜີກ່ຽວກັບ TFGBV ທີ່ເກີດຂຶ້ນໃນ ສປປ ລາວນີ້. ແລະ ນອກເໜືອຈາກນັ້ນເນາະ ຂ້າພະເຈົ້າກໍຍັງຖືກເຊີນໄປເປັນ panelist ເນາະ ໃນງານຂອງເອເຊຍເນາະ ໃນລະດັບທະວີບເນາະ ທີ່ເວົ້າເຖິງຄວາມຮຸນແຮງບົນພື້ນຖານທາງເພດທາງອອນລາຍ. ແລະ ບັດນີ້ຂ້າພະເຈົ້າຂໍແລກປ່ຽນເນາະວ່າ ສິ່ງທີ່ພວກເຮົາຄົ້ນພົບ ຫຼືວ່າອີງຕາມບົດວິໄຈພວກເຮົາ ພວກເຮົາຄົ້ນພົບຫຍັງແດ່? ພວກເຮົາຄົ້ນພົບຢູ່ເກົ້າປະເພດເນາະ ທີ່ເກີດຂຶ້ນຢູ່ໃນ ສປປ ລາວ. ອັນນີ້ແມ່ນອີງຕາມການຄົ້ນພົບຂອງພວກເຮົາ. ໜຶ່ງ ແມ່ນເວົ້າເຖິງການໝິ່ນປະໝາດທາງເພດ, ຂ້າພະເຈົ້າເວົ້າໄປແລ້ວເນາະ, ແຕ່ຊິຂໍອະທິບາຍອີກໜ້ອຍໜຶ່ງເນາະ. ໝິ່ນປະໝາດທາງເພດ ຍົກຕົວຢ່າງວ່າວຽກງານໃດໜຶ່ງ ເຮົາຈະເວົ້າເລີຍວ່າ ໂອ້ ອັນນີ້ຜູ້ຍິງເຮັດບໍ່ໄດ້ດອກ, ອັນນີ້ຜູ້ຊາຍເຮັດບໍ່ໄດ້ດອກເນາະ. ນອກເໜືອຈາກນັ້ນກໍຍັງມີໂຕທີສອງ ກໍເວົ້າເຖິງການເຍາະເຍີ້ຍ ຫຼືວ່າການໝິ່ນປະໝາດທາງອອນລາຍໂດຍຄຳເວົ້າທີ່ກຽດຊັງ ມີລັກສະນະຄ້າຍໆຄືກັນເນາະ. ແລ້ວກໍໂຕທີ່ເກີດຫຼາຍທີ່ສຸດກໍຄືລ່ວງລະເມີດໂດຍຮູບພາບ ຫຼືວ່າ image based abuse ເນາະ, ໂຕນີ້ແມ່ນມັກເກີດຂຶ້ນຫຼາຍ. ເຮົາຈະເຫັນເລີຍວ່າຖ້າໄວລຸ້ນຜິດກັນ ມັກຈະໂພສຮູບຜູ້ນັ້ນຜູ້ນີ້ມາປະຈານ ເກີດຂຶ້ນເລີຍເນາະ. ແລ້ວກະການກຳຈັດ ຫຼືວ່າຕິດຕາມ ຫຼືວ່າຄວບຄຸມໂດຍການນຳໃຊ້ເທັກໂນໂລຊີ ຂ້າພະເຈົ້າເວົ້າໄປແລ້ວເນາະ ເມື່ອກີ້ໃນການຂໍລະຫັດ ການຂໍເຟສບຸກ ແມ່ນຫຍັງກັນຕ່າງໆ ເພື່ອໄປຕິດຕາມ ເພື່ອໄປເບິ່ງວ່າເຈົ້າລົມກັບໃຜ ເຈົ້າເຮັດຫຍັງແດ່ ພຶດຕິກຳເຈົ້າເປັນແນວໃດເນາະ. ນອກເໜືອຈາກນັ້ນ ອັນນີ້ກໍເປັນອີກປາກົດການຫຍໍ້ທໍ້ອັນໜຶ່ງສຳລັບໄວໜຸ່ມລາວ ກໍຄືການຈັດຫາງານໂດຍການບີບບັງຄັບເນາະ ໃຫ້ການຫຍັງ ບໍລິການທາງເພດເນາະ ຫຼືວ່າການຄ້າມະນຸດ ໂຕນີ້ແມ່ນເກີດຂຶ້ນຢູ່ໃນ ສປປ ລາວ. ແລະ ໂຕຕໍ່ໄປກໍແມ່ນມັກເກີດຂຶ້ນໃນ ສປປ ລາວ ຄືກັນ ກໍຄືການແຮັກຂໍ້ມູນ ຫຼືວ່າການປອມບັນຊີເນາະ ແລ້ວກໍການປອມເປັນບຸກຄົນອື່ນ ເພື່ອໄປ ໃສ່ຮ້າຍປ້າຍສີ ຫຼືວ່າໄປບູລີ ຫຼືວ່າໄປໃຊ້ຄຳເວົ້າກຽດຊັງຕໍ່ເຂົາເຈົ້າ. ນອກເໜືອຈາກນີ້ເນາະ ກໍຍັງມີການຄຸກຄາມທາງເພດຜ່ານຊ່ອງທາງອອນລາຍເນາະ ຄືຂ້າພະເຈົ້າເວົ້າໄປເມື່ອກີ້ນີ້ແຫຼະເນາະ ການໂທແລ້ວໂທອີກ ສົ່ງເມັດເຊັດແລ້ວສົ່ງເມັດເຊັດອີກ ຈົນເຂົາເຈົ້າລຳຄານ ຫຼືວ່າຈົນເຮັດໃຫ້ເຂົາເຈົ້າຮູ້ສຶກບໍ່ສະບາຍໃຈ ຫຼືວ່າເຮັດໃຫ້ເຂົາເຈົ້າຮູ້ສຶກບໍ່ປອດໄພ. ນອກເໜືອຈາກນີ້ກໍເປັນການບັງຄັບໃຫ້ແຕ່ງງານເນາະ ດຽວຂ້າພະເຈົ້າຈະຍົກຕົວຢ່າງໂຕນີ້ໃຫ້ເບິ່ງພາຍຫຼັງ ແລ້ວກໍການຕິດຕາມທາງໄຊເບີເນາະ ແລ້ວກໍການຕິດຕາມທາງໄຊເບີນີ້ຂ້າພະເຈົ້າໄດ້ເວົ້າໄປແລ້ວເນາະ. ຕົວນີ້ຂ້າພະເຈົ້າໄດ້ເວົ້າໄປແລ້ວເນາະ ທັງ 11 ອັນເນາະ ຂ້າພະເຈົ້າໄດ້ເວົ້າໄປແລ້ວ ຂ້າພະເຈົ້າຈະຂໍຂ້າມໄປເລີຍ 11 ປະເພດ. ແລ້ວບັດນີ້ຂ້າພະເຈົ້າຈະຂໍຍົກຕົວຢ່າງເນາະ ແລ້ວກໍຂໍແລກປ່ຽນນຳບັນດາທ່ານວ່າ ກຸ່ມເປົ້າໝາຍທີ່ຖືກໃຊ້ຄວາມຮຸນແຮງໂດຍການນຳໃຊ້ເທັກໂນໂລຊີໃນ ສປປ ລາວ ສປປ ລາວ ນີ້ແມ່ນໃຜເນາະ. ທຳອິດແມ່ນແມ່ຍິງ, ສອງແມ່ນໄວໜຸ່ມຍິງ, ສາມແມ່ນກຸ່ມທີ່ມີຄວາມຫຼາກຫຼາຍທາງເພດເນາະ ພວກກຸ່ມທີ່ເປັນ LGBTQ+ ຕ່າງໆ ແລ້ວກະສຸດທ້າຍແມ່ນແມ່ຍິງທີ່ມີຄວາມພິການເນາະ. ອັນນີ້ແມ່ນເປົ້າໝາຍຂອງການໃຊ້ຄວາມຮຸນແຮງໂດຍພື້ນຖານທາງເພດ ໂດຍການນຳໃຊ້ເທັກໂນໂລຊີໃນ ສປປ ລາວ. ແລ້ວໃຜບັດນີ້ເປັນຜູ້ທີ່ໃຊ້ຄວາມຮຸນແຮງຕໍ່ກັບເຂົາເຈົ້າ? ອີງຕາມຜົນການຄົ້ນພົບແມ່ນຜູ້ຊາຍລາວນີ້ແຫຼະເນາະ ແລ້ວກໍຜູ້ຊາຍຕ່າງປະເທດ ໂດຍຈະລວມເອົາທັງມີທັງແຟນ ແລ້ວກໍແຟນເກົ່າເນາະ ເລີກລາກັນໄປແລ້ວ ຫຼືວ່າແຟນປັດຈຸບັນ ຫຼືວ່າແຟນເກົ່າເນາະ ເລີກລາກັນໄປແລ້ວ ແລ້ວກໍໃຊ້ຮູບພາບບໍ ຫຼືວ່າໃຊ້ອັນໃດທີ່ ຍົກຕົວຢ່າງເນາະ ເຄີຍມີເພດສຳພັນກັນ ແລ້ວກໍຖ່າຍຮູບວິດີໂອແມ່ນ ແລ້ວກໍນຳໄປເຜີຍແຜ່ຢູ່ໃນອອນລາຍ. ແລ້ວກໍບຸກຄົນທີ່ບໍ່ຮູ້ຈັກ ບາງຄັ້ງເນາະ ການມາໃຊ້ຄວາມຮຸນແຮງນີ້ ບາງຄັ້ງກໍເຮົາກໍບໍ່ຮູ້ເລີຍວ່າເຂົາເຈົ້າແມ່ນໃຜເນາະ ເຂົາເຈົ້າກໍໄປໂພສ ໄປເຍີ້ຍ ໄປເວົ້າຕໍ່ໆກັນໄປ ບໍ່ຮູ້ເລີຍວ່າແມ່ນໃຜເນາະ. ແລ້ວກໍອີກຄົນກຸ່ມໜຶ່ງເນາະ ທີ່ໃຊ້ຄວາມຮຸນແຮງຕໍ່ກັບແມ່ຍິງ ຫຼືວ່າຕໍ່ກັບສີ່ກຸ່ມທີ່ຂ້າພະເຈົ້າໄດ້ເວົ້າໄປມາເມື່ອກີ້ ນັ້ນກໍຄືຄົນຮູ້ຈັກຮັກແພງກັນເອງຫັ້ນແຫຼະເນາະ ທີ່ເປັນຄົນໄປໃຊ້ຄວາມຮຸນແຮງຕໍ່ກັບເຂົາເຈົ້າ. ຂ້າພະເຈົ້າຂໍຍົກຕົວຢ່າງເນາະ ການຄຸກຄາມທາງເພດຜ່ານຊ່ອງທາງອອນລາຍເນາະ ຄືຂ້າພະເຈົ້າໄດ້ເວົ້າໄປເມື່ອກີ້ແລ້ວເນາະ ແມ່ນການກະທຳເນາະ ລວມເອົາການນັດພົບ ການສົ່ງຂໍ້ຄວາມເປັນຫຍັງຕ່າງໆ. ຍົກຕົວຢ່າງ ໂຕນີ້ແມ່ນຕົວຢ່າງຂອງຜູ້ທີ່ໃຫ້ສຳພາດ ຫຼືວ່າຜູ້ທີ່ພວກເຮົາສຳພາດເນາະ ເຂົາເຈົ້າເວົ້າວ່າ ຂ້ອຍໄດ້ຮັບຂໍ້ຄວາມແບບສຸ່ມຈາກຄົນແປກໜ້າໃນເຟສບຸກເນາະ ໃນກໍລະນີຂອງລາວໃນເຟສບຸກ ທີ່ຊວນຂ້ອຍອອກໄປພົບ ແລ້ວກໍນັດພົບແບບຊູ້ສາວເນາະ ຢາກຮູ້ຈັກກັນ. ເຖິງແມ່ນວ່າຜູ້ຍິງຄົນນັ້ນເນາະ ຫຼືວ່າເຖິງແມ່ນຜູ້ທີ່ຖືກສຳພາດນີ້ຈະປະຕິເສດ ແລ້ວກໍບໍ່ສົນໃຈເຂົາເຈົ້າ ແຕ່ເຂົາເຈົ້າກໍຍັງສືບຕໍ່ເນາະ ສືບຕໍ່ເຮັດໃຫ້ຕິດຕາມຕະຫຼອດ ແລ້ວກໍສົ່ງຂໍ້ຄວາມຊ້ຳໆເລື້ອຍໆ ເຮັດໃຫ້ເຂົາເຈົ້າຮູ້ສຶກບໍ່ປອດໄພເນາະ. ຕໍ່ໄປກໍແມ່ນການລ່ວງລະເມີດໂດຍການໃຊ້ຮູບພາບເນາະ ຂ້າພະເຈົ້າໄດ້ເວົ້າໄປແລ້ວເນາະ ການໃຊ້ຮູບພາບໃນກໍລະນີນີ້ເນາະ ພວກເຮົາໄດ້ໃຫ້ສຳພາດກ່ຽວກັບກຸ່ມຄົນຫຼາກຫຼາຍທີ່ເປັນ LGBTQ+ ເນາະ ລາວໄດ້ໃຫ້ຂໍ້ມູນ ຫຼືວ່າໄດ້ແລກປ່ຽນກັບພວກເຮົາວ່າ ມີມື້ໜຶ່ງເນາະ ລາວໄດ້ຮັບໂທລະສັບແປກໜ້າເນາະ ຈາກອາດຈະເປັນໂຊນຢູໂຣບເນາະ ລາວວ່າໃຫ້ລາວວິດີໂອຄໍມາຫາລາວ. ໃນເວລາທີ່ລາວກົດຮັບເນາະ ລາວເຫັນຜູ້ຊາຍຜິວຂາວຄົນໜຶ່ງໂປ້ເປືອຍເນາະ ໂປ້ເປືອຍ ແລ້ວກໍຢາກຊວນລາວລົມອີ່ຫຍັງຕ່າງໆເນາະ. ອັນນີ້ແມ່ນປະສົບການຂອງຜູ້ທີ່ພວກເຮົາສຳພາດຕົວຈິງ. ແລ້ວກໍອີກອັນໜຶ່ງເນາະ ຄືທີ່ຂ້າພະເຈົ້າໄດ້ເວົ້າໄປເນາະ ກໍຄືການຈັດຫາເພື່ອບັງຄັບຂາຍບໍລິການທາງເພດ ຫຼືວ່າການຄ້າມະນຸດເນາະ. ມີກໍລະນີໜຶ່ງທີ່ພວກເຮົາສຳພາດເຂົາເຈົ້າ ເຂົາເຈົ້າກໍໄດ້ເວົ້າວ່າ ເຂົາເຈົ້າເຫັນປະກາດຮັບສະໝັກທາງອອນລາຍເນາະ ຢູ່ໃນນັ້ນເຂົາເຈົ້າຂຽນຂໍ້ມູນວ່າມີເງິນເດືອນສູງ ເຮັດວຽກໄດ້ງ່າຍ ຈ່າຍໄດ້ດີເນາະ ລາວກໍຕັດສິນໃຈເນາະ ຕັດສິນໃຈໄປເຮັດວຽກນັ້ນ. ແຕ່ສຸດທ້າຍເມື່ອໄປເຮັດແລ້ວ ໄປຮັບງານໂຕນັ້ນແລ້ວ ພັດວ່າຖືກບັງຄັບໃຫ້ຂາຍບໍລິການເນາະ ຫຼືວ່າມີການບີບບັງຄັບຫັ້ນແຫຼະເນາະ ໃຫ້ໃຊ້ບໍລິການທາງເພດ ຫຼືວ່າຄ້າມະນຸດເກີດຂຶ້ນເນາະ. ອັນນີ້ມັນກໍເປັນກໍລະນີໜຶ່ງເນາະ ທີ່ເກີດມາຈາກອອນລາຍ. ແລະ ໃນກໍລະນີໜຶ່ງເນາະ ທີ່ຂ້າພະເຈົ້າໄດ້ເວົ້າເກີ່ນມາທຳອິດແລ້ວວ່າ ຈະມີການບັງຄັບໃຫ້ແຕ່ງງານເນາະ ຄືໃນກໍລະນີນີ້ພວກເຮົາຍົກກໍລະນີຂອງນາງກົບ ນາງກົບແມ່ນນາມສົມມຸດເນາະ ບໍ່ແມ່ນຊື່ຂອງລາວແທ້ເນາະ. ລາວອາຍຸພຽງ 13 ປີເທົ່ານັ້ນເນາະ ແຕ່ວ່າຢູ່ໃນຊຸມຊົນຂອງລາວຫັ້ນ ໄດ້ມີຜູ້ບ່າວຄົນໜຶ່ງເນາະ ຫຼືວ່າມີຊາຍໜຸ່ມຄົນໜຶ່ງ ໄດ້ໄປຖ່າຍຮູບຂອງລາວ ລັກຖ່າຍຮູບຂອງລາວ ແລ້ວໄປໂພສວ່າ ນາງຄົນນີ້ແມ່ນຂ້ອຍໄດ້ຊື້ເອົາແລ້ວ ລາວເປັນແຟນຂອງຂ້ອຍເນາະ. ອັນນັ້ນ ບາດນີ້ imagine ເບິ່ງເນາະ ຈິນຕະນາການເບິ່ງວ່າໃນຊຸມຊົນນັ້ນ ເວລາທີ່ໄປໂພສແນວນັ້ນ ທຸກຄົນກໍຮູ້ຈັກກັນໝົດເນາະ ແລະ ຈະມີຜູ້ໃດທີ່ໄປພົວພັນກັບຜູ້ຄົນນັ້ນ ເພາະວ່າລາວໄດ້ບົ່ງບອກໄປແລ້ວວ່າ ຍິງຄົນນັ້ນເປັນຂອງລາວ ລາວໄດ້ຊື້ເອົາແລ້ວ ເຮັດໃຫ້ມີຜົນກະທົບຕໍ່ຜູ້ນັ້ນເນາະ ເຮັດໃຫ້ມີຜົນກະທົບຕໍ່ນາງກົບ. ສຸດທ້າຍນາງກົບກໍບໍ່ມີທາງອອກ ກໍຈຶ່ງໄດ້ແຕ່ງງານກັບຄົນນັ້ນເນາະ ໂດຍການ ອັນນີ້ມັນເກີດມາຈາກຮູບພາບດຽວເທົ່ານັ້ນ ແລະ ກໍປະການໂພສດຽວເທົ່ານັ້ນວ່າ ລາວເປັນຂອງຂ້ອຍ ຂ້ອຍຊື້ເອົາລາວມາແລ້ວເນາະ. ເຮັດໃຫ້ທຸກຄົນຢູ່ໃນຊຸມຊົນ ຫຼືວ່າຄົນທີ່ຮູ້ຈັກນາງກົບນັ້ນ ບໍ່ມີໃຜກ້າມາລົມລາວແບບຊູ້ສາວ ບໍ່ມີໃຜກ້າມາລົມລາວແບບຂໍເປັນຊູ້ເປັນແຟນ ເພາະວ່າຜູ້ຊາຍຄົນນັ້ນລາວເວົ້າປະກາດແລ້ວວ່ານາງກົບເປັນຂອງລາວແລ້ວເນາະ. ອັນນີ້ກໍເປັນອີກອັນໜຶ່ງທີ່ພວກເຮົາໄດ້ສຳພາດຢູ່ໃນສູນກາງສະຫະພັນແມ່ຍິງລາວເນາະ. ແລ້ວກໍນອກເໜືອຈາກນັ້ນເນາະ ສິ່ງທີ່ພວກເຮົາຄົ້ນພົບອັນໜຶ່ງກໍຄືການເຍາະເຍີ້ຍ ຫຼືວ່າການໝິ່ນປະໝາດ ໂດຍການໃຊ້ຄຳວ່າກຽດຊັງ ຄືຂ້າພະເຈົ້າໄດ້ເວົ້າໄປແລ້ວເນາະ ເຈົ້າເຕ້ຍ ເຈົ້າດຳ ເຈົ້າຂາວ ຂໍອະນຸຍາດເນາະ ໃຊ້ຄຳເວົ້າທີ່ບໍ່ເໝາະສົມ ເຈົ້າຈ່ອຍໂພດ ຄືໂປລິໂອ ຄືເປັນຂີ້ກາກ ປະມານນີ້ເນາະ ອັນອື່ນໆເນາະ. ແລ້ວກໍຍົກຕົວຢ່າງຄົນທີ່ມີຄວາມພິເສດ ຫຼືວ່າພິການເນາະ ຂາເບື້ອງດຽວຍັງກ້າມາໂພສຮູບເນາະ ຕາບໍ່ເຫັນຮຸ່ງຍັງກ້າມາໂພສຮູບອອນລາຍ ຫຍັງຈັ່ງຊີ້ເນາະ. ອັນນີ້ມັນກໍເປັນສື່ເຖິງການໃຊ້ຄວາມຮຸນແຮງເນາະ ບົນພື້ນຖານທາງເພດຂອງເຂົາເຈົ້າ ຜ່ານສື່ສັງຄົມອອນລາຍ. ແລະ ສິ່ງທີ່ສຳຄັນທີ່ສຸດກໍຄື ການນຳໃຊ້ຄວາມຮຸນແຮງນີ້ເນາະ ທາງອອນລາຍນີ້ ມັນສາມາດກ້າວມາເປັນການໃຊ້ຄວາມຮຸນແຮງແບບໂຕຕໍ່ຕົວ ຫຼືວ່າແບບເຊິ່ງໜ້າໄດ້ເນາະ. ມີຫຼາຍກໍລະນີເກີດຂຶ້ນ ຫຼັງຈາກໂພສຄຳເວົ້າກຽດຊັງໃສ່ກັນແລ້ວ ຢ່າງເຊັ່ນວ່າ ເຈົ້າແນ່ບໍ່ ເຈົ້າບໍ່ແນ່ບໍ່ ອີດຳ ອີເຕ້ຍ ອີຂາວ ນັດພົບກັນ ແລ້ວກໍມາຕີກັນເນາະ ໃຊ້ຄວາມຮຸນແຮງ ອັນນີ້ກໍເກີດຂຶ້ນເນາະ. ແລ້ວກໍນອກເໜືອຈາກນັ້ນ ມັນກໍສະຫຼັບກັນເນາະ ບາງຄັ້ງກໍອອນລາຍກາຍມາເປັນແບບເຊິ່ງໜ້າ ແລະ ເຊິ່ງໜ້າກາຍມາເປັນແບບອອນລາຍ ເຈົ້າ. ຕໍ່ກັບເຫດການດັ່ງກ່າວນັ້ນເນາະ ຫຼືວ່າສິ່ງທີ່ເກີດຂຶ້ນດັ່ງກ່າວນັ້ນ ແນ່ນອນເນາະ ທາງພາກລັດຂອງພວກເຮົາກໍໄດ້ມີ reaction ຫຼືວ່າໄດ້ມີປະຕິກິລິຍາຕ່າງໆເນາະ ແຕ່ວ່າກໍຍັງບໍ່ທັນຄວບຄຸມໄດ້ພໍສົມຄວນເນາະ ເທົ່າທີ່ຄວນເທື່ອ. ຢ່າງເຊັ່ນວ່າກົດໝາຍພວກເຮົາ ຖາມວ່າກົດໝາຍພວກເຮົາມີບໍ່? ພວກເຮົາມີກົດໝາຍເນາະ ພວກເຮົາມີກົດໝາຍໃນປີ 2017 ໄດ້ອອກກົດໝາຍແລ້ວເນາະ ແລ້ວກໍກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງອິນເຕີເນັດໃນປີ 2015 ແລ້ວກໍມີກົດໝາຍວ່າດ້ວຍການຕ້ານສະກັດກັ້ນຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍໃນປີ 2014 ເນາະ. ນອກເໜືອຈາກນັ້ນກໍຍັງໄດ້ມີກົດໝາຍທີ່ເວົ້າເຖິງການປົກປ້ອງແມ່ຍິງເນາະ ໃນປີ 2004 ຄືກັນ ແລ້ວກໍຍັງມີດຳລັດ 327 ເນາະ ໃນປີ 2014 ວ່າດ້ວຍການຄວບຄຸມ ແລະ ການຄຸ້ມຄອງຂໍ້ມູນຜ່ານອິນເຕີເນັດ ແລະ ກໍນອກເໜືອຈາກນັ້ນກໍຍັງມີກົດໝາຍວ່າດ້ວຍການຕ້ານການຄ້າມະນຸດໃນປີ 2015 ແລະ ກໍຍັງມີກົດໝາຍກ່ຽວກັບສະຫະພັນແມ່ຍິງໃນປີ 2012 ເນາະ ແລະ ນອກເໜືອຈາກນັ້ນເນາະ ກໍຍັງມີນະໂຍບາຍຕ່າງໆທີ່ອອກມາໂຕ້ຕອບ ຫຼືວ່າອອກມາ ຊິວ່າຈັ່ງໃດ ຕອບສະໜອງຕໍ່ກັບບັນດາເຫດການຢູ່ນີ້ທີ່ເກີດຂຶ້ນໃນສັງຄົມນັ້ນເນາະ ກໍຍັງມີແຜນດຳເນີນງານແຫ່ງຊາດກ່ຽວກັບການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກເນາະ ໃນປີ 2021 ຫາ 2026 ຄັ້ງທີ 2 ແລ້ວກໍມີແຜນດຳເນີນງານແຫ່ງຊາດເພື່ອສ້າງຄວາມເຂັ້ມແຂງລະບົບປົກປ້ອງເດັກເນາະ ໃນປີ 2022 ຫາ 2026 ຄັ້ງທຳອິດ. ແລ້ວກໍໜ່ວຍງານຮັບຜິດຊອບເນາະ ກໍຍັງມີຫຼາກຫຼາຍໜ່ວຍງານເນາະ ບໍ່ວ່າຈະເປັນສະຫະພັນແມ່ຍິງລາວເນາະ ເພິ່ນກໍຈະມີໝາຍເລກເນາະ ໂທລະສັບໃຫ້ໂທສາຍດ່ວນ ຖ້າເຮົາມີບັນຫາ ຫຼືວ່າພົບຜູ້ທີ່ເປັນເຫຍື່ອເນາະ ຕ່າງໆ ກໍສາມາດ ຫຼືວ່າສາມາດໂທຫາປຶກສາໄດ້ເນາະ ທີ່ເບີ 1326 ເນາະ ໄດ້ຕະຫຼອດ 24 ຊົ່ວໂມງເນາະ. ນອກເໜືອຈາກນັ້ນກໍຍັງມີເຈົ້າໜ້າທີ່ເນາະ ກະຊວງປ້ອງກັນຄວາມສະຫງົບເນາະ ໂດຍສະເພາະແມ່ນກໍລະນີທີ່ມີການຂົ່ມຂູ່ ຫຼືວ່າມີຄວາມກັງວົນກ່ຽວກັບຄວາມປອດໄພທາງຮ່າງກາຍ ແລະ ຫຼືອັນຕະລາຍເນາະ ໃນການຈ້າງງານ ຫຼືວ່າການຄ້າມະນຸດ ຫຼືການໃຊ້ບັງຄັບໃຫ້ເຮັດວຽກທາງເພດເນາະ ສາມາດໂທໄດ້ທີ່ເບີ 1300. ແລະ ຕໍ່ໄປກໍເປັນສາຍດ່ວນທີ່ອື່ນໆເນາະ ທີ່ໃຫ້ຄຳປຶກສາເນາະ ຢ່າງເຊັ່ນວ່າ ສູນກາງຊາວໜຸ່ມເນາະ ກໍຈະມີເບີສາຍດ່ວນຄື 1554. ແລ້ວນອກຈາກນີ້ເນາະ ກໍສູນສຸຂະພາບໄວໜຸ່ມນະຄອນຫຼວງ ກໍຈະມີເບີເນາະ ສອງເບີ ເບີສຳລັບແມ່ຍິງເນາະ ແມ່ນ 1361 ແລ້ວກໍສຳລັບຜູ້ຊາຍແມ່ນເບີ 137. ນອກເໜືອຈາກນີ້ເນາະ ກໍຍັງມີຜູ້ໃດທີ່ຕ້ອງການເນາະ ຂໍ້ມູນຕ່າງໆ ກໍຍັງສາມາດດາວໂຫຼດຂໍ້ມູນຕ່າງໆໄດ້ທີ່ແອັບນາງນ້ອຍເນາະ ຫຼືວ່ານ້ອຍຢາກຮູ້ ເພື່ອເບິ່ງຂໍ້ມູນສຸຂະພາບຈະເລີນພັນ ສຸຂະພາບທາງເພດ ຫຼືວ່າພະຍາດຕິດຕໍ່ທາງເພດສຳພັນ ແລະ ອື່ນໆ. ແລ້ວກະນອກເໜືອຈາກນີ້ເນາະ ພວກເຮົາກໍຍັງໄດ້ມີບາດກ້າວຕໍ່ໄປ ຫຼືວ່າການແກ້ໄຂບັນຫາຕ່າງໆທີ່ຈະເກີດຂຶ້ນນີ້ເນາະ ກະພວກເຮົາເນາະ ຄວນມີນະໂຍບາຍ ຫຼືວ່ານິຕິກຳທີ່ມີການຄວບຄຸມຫຼາຍຂຶ້ນເນາະ. ນອກເໜືອຈາກນັ້ນກໍຍັງມີການລົງທຶນໃນການປ້ອງກັນ ຢ່າງເຊັ່ນວ່າ ປັດຈຸບັນນີ້ພວກເຮົາຍັງບໍ່ຮູ້ເທື່ອວ່າ ການນຳໃຊ້ຄວາມຮຸນແຮງບົນພື້ນຖານທາງເພດ ໂດຍການນຳໃຊ້ເທັກໂນໂລຊີນີ້ນະ ມັນເກີດຂຶ້ນຢູ່ໃນລາວ. ພວກເຮົາຍັງບໍ່ທັນຮັບຮູ້ເທື່ອ, ທຸກຄົນຍັງຖືວ່າມັນເປັນເລື່ອງທຳມະດາ. ດັ່ງນັ້ນ ພວກເຮົາຕ້ອງມີການຝຶກອົບຮົມ, ເຜີຍແຜ່ ຫຼືວ່າແມ້ກະທັ່ງເອົາບົດຮຽນເຫຼົ່ານີ້ເຂົ້າໄປຢູ່ໃນຫຼັກສູດເນາະ ຫຼືວ່າ curriculum ຂອງພວກເຮົາໃຫ້ທຸກຄົນໄດ້ຮັບຮູ້. ແລ້ວກະເສີມສ້າງກົນໄກການຕອບສະໜອງເນາະ, ລັດຖະບານ ແລະ ບັນດາຄູ່ຮ່ວມພັດທະນາເນາະ ເຮັດວຽກຮ່ວມກັນເນາະ, ສ້າງຄວາມອາດສາມາດໃຫ້ກັບພະນັກງານຜູ້ເຮັດວຽກຮັບຜິດຊອບກ່ຽວກັບວຽກງານໂຕນີ້ໂດຍກົງ. ແລະ ຍິ່ງໄປກວ່ານັ້ນເນາະ, ໂຕສຸດທ້າຍກໍຄືຂໍ້ມູນ ແລະ ການຄົ້ນຄວ້າ. ເຮົາຄວນມີການຄົ້ນຄວ້າຂໍ້ມູນເຊີງເລິກກ່ຽວກັບສິ່ງນີ້ເນາະ ທີ່ມັນຈະເກີດຂຶ້ນຢູ່ໃນລາວ ເພື່ອເປັນການຊອກຫາວິທີປ້ອງກັນ ແລະ ແກ້ໄຂບໍ່ໃຫ້ມັນເກີດຂຶ້ນໃນ ສປປ ລາວ ຂອງພວກເຮົາ. ເຈົ້າ, ອັນນັ້ນແມ່ນສິ່ງທີ່ຂ້າພະເຈົ້າຢາກແລກປ່ຽນນຳບັນດາທ່ານກ່ຽວກັບຄວາມຮຸນແຮງເນາະ, ກ່ຽວກັບການໃຊ້ຄວາມຮຸນແຮງບົນພື້ນຖານທາງເພດ ໂດຍການນຳໃຊ້ເທັກໂນໂລຊີ ຫຼືວ່າສື່ສັງຄົມອອນລາຍໃນ ສປປ ລາວ. ເຈົ້າ, ຂໍຂອບໃຈ. ຂໍຂອບໃຈ. ຖ້າບັນດາທ່ານເນາະ ມີຄຳຖາມເນາະ ຢາກແລກປ່ຽນ ຫຼືວ່າຢາກສົນທະນາ ສາມາດສອບຖາມກັນໄດ້ເນາະ. ແລ້ວກະທາງອອນລາຍ ຖ້າມີຄຳຖາມຫຍັງຢາກແລກປ່ຽນ ຫຼືວ່າມີກໍລະນີໃດເນາະ ຢາກສົນທະນານຳກັນ ກໍຂໍຮຽນເຊີນເລີຍເນາະ. ເຈົ້າ, ເຊີນເລີຍ. Thank you. Thank you. Yeah. So now for the children, for the young, if they send a picture and the other person not provide, but put the picture in the internet, he not authorized, we can call cyberbullying. We can call the number, the children can call the number. Yeah. Yeah. And what is the action in this case, like cyberbullying? It depend, it depend, it depend, let's say case by case. Yes. If the image is too dirty or if too dangerous, maybe the person, I mean, like police, Yes. maybe take some action. Okay. Invite you to something to talk to you. Okay. If it happen in one time, if it happen again, maybe they might take more stronger action. Okay. So now the police, they have some kind of this case now in Laos, and they can handle everything. So, okay, we can advise all the parents, all the children, and share the number. Yeah. Okay. If they put your picture without authorization. Yeah, yeah, yeah. You should. Okay. Yeah. Okay. Thank you. Thank you. ໂດຍ. So we are talking about violence, online violence, right? Especially on Facebook, TikTok, and other social media. Is there any action that you can do directly through this technology and not at the local stage? But do you have any action directly with Facebook, something like that? So far, I have no information, but maybe UNFPA, you can answer this question. What I know is that the government of Laos has signed agreements with social media like the TikTok and Facebook. So there is a kind of collaboration so that whatever is online that is harmful is quickly removed. I think in terms of further advice to this media, I do believe they have their policies when you are about to post, but with the arrival of artificial intelligence, it's where things get really worse, which is still not under control, because today easily you can put a photo on artificial intelligence and ask to transform the body into a naked body, even though the artificial intelligence would put for you a message that I do not have the right to do this and that, but it still generate the image, which I think is more an effort at the global level rather than just the level of Laos, because it's happening in every country. And I think we have seen recently that after so many photos that have been modified and published in the US, the government of the US took a strong, let's say, actions to penalize directly any activity done through artificial intelligence, which hopefully could be more a global dialogue between all the countries and stronger agreements with these social media. As of today, the best thing is to report. The other step is to not share, because sometimes, even what happened in Laos last year and the year before, there were images harming a young girl. There was an image of a woman being beaten by her husband. And we understand that people were trying to help, but in their attempt to help, they were resharing these photos, saying, "Oh, please report." So the photo got even more viral, and many, many accounts shared it. So the first thing to do is to really hide the faces and ask to remove directly to these media and report it, rather than sharing to more friends who will watch it and increase the views, asking them to remove. Even though we understand the attention, but the case went quite, you know, the little girl who was abused by another man in a party who was older got just so viral, and everybody saw her being kissed by a drunk man in a, you know, official setting in a school. So, yeah. Yep. So thank you for your question. Actually, as I mentioned before, this is like a preliminary finding. So we might have more research and recommendation for the government in the next future research. Thank you. Yeah. Thank you very much for your talk. It was really interesting and a nice study. I'm sorry, I came a bit late, but I think that the participants were mostly adults and the LGTB community. Yep. So I wonder, do you have much information on violence online among children? Is it very common? There's been some horrible reports across the world, I think in America and even another one recently where children were being bullied online, a 10-year-old, by peers, and they took their own life. And I mean, that's the very, you know, but there's a lot underneath that as well. I wondered how common that is in Laos and what we can do to stop it. So thank you so much. So this is one of our limitation for this research, because as I mentioned, this is like a preliminary finding. So we more focus on the women group and also, how to say, disability people group and also LGBTQ plus group first. So I believe that if we have some more fund to more focus about younger or children, it might be benefit for our country as well. Yeah. Yep. And also, you have any information to share? Just to add from UNFPA side, where we work with the Lao Women Union and other government institutions, and when we collect the data, the administrative data on gender-based violence, online violence is also one of them. So there is not a specific focus on online violence one, but when the cases are recorded, we clearly mention what is the form of violence and what is the age of the victim. For instance, online violence comes a lot in terms of human trafficking and sexual abuse and girls being sold or taken as sex workers by foreigners or trafficked to other countries, which are all cases reported. However, like, a proper nationwide study doesn't exist yet. Yep. There is an upcoming prevalence study on gender-based violence, which will look at all the forms, domestic, emotional, physical, and it will include also online violence. This study is in preparation. It's a huge effort and a big budget to go nationwide, and I think it's planned to start next year. Yeah. Thank you. Just to share if someone wants to read a little bit. Okay. As your parent, what can you do? As your parents, what can we do to respond for bullying in the internet? We found it's very easily in this moment, the bullying, especially in the SNS, Instagram or Facebook. But as a parent, it's very shocking, and we can't imagine how we can do it the first time, first step. Could you summarize your question again? No, I say, as a parent, what can we do to respond to bullying? Yeah, that occur online, especially so social network. So actually, in our preliminary finding, we not include the parent. This is just my as a teacher. So a parent should be like, should know the violence, online violence is already happened in Laos. Yeah. Because nowadays they don't acknowledge about this one. They said like this is like a common thing that's happened in the social network. So first, parents should know the online violence is happen in Laos, and then they have to talk and they have to discuss with their young children. Yeah. Okay, be careful. Yeah, yeah. Because they have to respect on their lives as well, alright? Even they are your child or your son, your daughter, but we have to respect to their life as well. So at first, just my recommend, parents should know, should acknowledge. Yeah. TFGBV is already happened in Laos. Okay. Okay. Hello. Okay. Thank you, Mr. Kesana, to present very comprehensive. Just add on the response piece, because UNFPA now is working to, you know, provide awareness on gender-based violence. We have conduct a comprehensive sexuality education at all level of education, primary, secondary, teacher training, TVET and university. We try to include gender-based violence into comprehensive sexuality education as part of comprehensive sexuality education, and we integrate into education curriculum so that this can be a part of a response piece so that the students are aware of the impact of gender-based violence. And then now we are trained teachers, and then we produce some additional IC material for school so that it can be part of awareness, I think, for students also. Thank you. Thank you. Thank you for information. So anyway, if you would like to know more about our finding, you can see this text. Maybe you can ask UNFPA. Maybe they can provide to you. So they are available both in Lao and English. So it might be better for you to read and to review carefully about this one. Yeah. Yeah. Okay. Well, thank you so much. Okay, thank you. Sir, and it's very good time for us. And we can discuss also in the after time with the doctor. So don't hesitate. Thank you so much. Thank you so much. Merci beaucoup. Thank you. ໂອ QR code ຢູ່ອັງກິດເນາະ. ເອົາ ໂດຍ ດຽວ ບໍ່ວະ ໄດ້ແມ່ນບໍ່? Thank you so much for your coming. ຂອບໃຈຫຼາຍ ຂອບໃຈຫຼາຍ.